ນະຄອນຫຼວງວຽງຈັນ ແລະ ແຂວງແຂງຮົວ ປະເທດຫວຽດນາມ ເພີ່ມທະວີຄວາມສາມັກຄີ ແລະ ຊຸກຍູ້ການຮ່ວມມືລະຫວ່າງສອງຝ່າຍໃຫ້ກ້າວເຂົ້າສູ່ລວງເລິກ, ພ້ອມທັງຊຸກຍູ້ໃຫ້ມີສາຍການບິນໂດຍກົງລະຫວ່າງນະຄອນຫຼວງວຽງຈັນ ແລະ ແຂວງແຂງຮົວໃນຕໍ່ໜ້າ. ໃນວັນທີ 13 ພຶດສະພາ 2026 ຄະນະຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ພົບປະ ແລະ ແລກປ່ຽນບົດຮຽນຮ່ວມກັບສະຫາຍ ເຈີນຟອງ ກຳມະການສູນກາງພັກ, ເລຂາພັກແຂວງແຂງຮົວ ຂອງ ສສ ຫວຽດນາມ ເພື່ອເພີ່ມທະວີຄວາມສາມັກຄີ ແລະ ຊຸກຍູ້ການຮ່ວມມືລະຫວ່າງສອງຝ່າຍໃຫ້ກ້າວເຂົ້າສູ່ລວງເລິກ. ໃນການພົບປະຄັ້ງນີ້, ສະຫາຍ ອາດສະພັງທອງ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ການເລືອກຕັ້ງຜູ້ແທນສະພາແຫ່ງຊາດຫວຽດນາມຊຸດທີ 16. ພ້ອມກັນນັ້ນຍັງໄດ້ຕີລາຄາສູງຕໍ່ການພັດທະນາເສດຖະກິດສັງຄົມຂອງແຂວງແຂງຮົວ ທີ່ມີການຂະຫຍາຍຕົວເຖິງ 8% ໂດຍມີຈຸດເດັ່ນໃນດ້ານອຸດສາຫະກຳພະລັງງານ, ການທ່ອງທ່ຽວ, ການບໍລິການ, ການກໍ່ສ້າງຕົວເມືອງ, ໂດຍສະເພາະການພັດທະນາການທ່ອງທ່ຽວທີ່ເປັນເສດຖະກິດປາຍແຫຼມ, ການພັດທະນາພື້ນຖານໂຄງລ່າງທີ່ສວຍສົດງົດງາມ ແລະ ການຈັດສັນພື້ນຖານແຄມທະເລ. ພ້ອມດຽວກັນນີ້ຍັງໄດ້ລາຍງານສະພາບພົ້ນເດັ່ນຂອງນະຄອນຫຼວງວຽງຈັນ, ໂດຍສະເພາະສະພາບການເຕີບໂຕທາງດ້ານເສດຖະກິດ ແລະ ເພື່ອເຮັດໃຫ້ການຮ່ວມມືໃນຕໍ່ໜ້າລະຫວ່າງນະຄອນຫຼວງວຽງຈັນ ແລະ ແຂວງແຂງຮົວມີປະສິດທິຜົນສູງຂຶ້ນ, ນະຄອນຫຼວງວຽງຈັນໄດ້ສະເໜີບາງທິດທາງຮ່ວມມືກັນເຊັ່ນ ດ້ານຂົງເຂດການທ່ອງທ່ຽວ, ສະເໜີໃຫ້ພະແນກທ່ອງທ່ຽວຂອງສອງຝ່າຍ ຮ່ວມກັນປຶກສາຫາລືສ້າງແຜນການຮ່ວມມືລະອຽດ ແລະ ຊຸກຍູ້ໃຫ້ມີສາຍການບິນໂດຍກົງລະຫວ່າງນະຄອນຫຼວງວຽງຈັນ ແລະ ແຂວງແຂງຮົວ. ດ້ານກະສິກຳ, ສ້າງແຜນວຽກຮ່ວມກັນໃນການພັດທະນາການລ້ຽງນົກແອ່ນ, ໂດຍສະເພາະເຕັກນິກການລ້ຽງ ແລະ ການແປຮູບຜະລິດຕະພັນຈາກຮັງນົກແອ່ນ, ພ້ອມທັງຊ່ວຍຈັດຊຸດຝຶກອົບຮົມກ່ຽວກັບວຽກງານການປະມົງໃຫ້ແກ່ນະຄອນຫຼວງວຽງຈັນ. ດ້ານການສຶກສາ, ສະເໜີໃຫ້ແຂວງແຂງຮົວເພີ່ມທຶນການສຶກສາປີລະຫ້າທຶນ. ດ້ານການຄ້າ ແລະ ການລົງທຶນ, ຄວນສົ່ງເສີມການຮ່ວມມືຮູບແບບໂຄງການລົງທຶນ, ການຄ້າ ແລະ ການທ່ອງທ່ຽວໃຫ້ເພີ່ມຂຶ້ນຕື່ມ. ໃນຕອນທ້າຍ, ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ເຊື້ອເຊີນສະຫາຍ ເຈີນຟອງ ພ້ອມດ້ວຍຄະນະເດີນທາງໄປຢ້ຽມຢາມນະຄອນຫຼວງວຽງຈັນ ໃນເວລາອັນເໝາະສົມ ເພື່ອສືບຕໍ່ເສີມສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ.